ພີ່ນ້ອງ ກຳລັງຈະຂຶ້ນພູເຂົາອີກແລ້ວ. In about 4.5 miles, turn right onto Porter Creek Road. ເຂົ້າແລ້ວພີ່ນ້ອງເອີຍ ເຫັນບໍ່? ຕອນນີ້ຢູ່ເມືອງຄາລິໂຕກາ ຊິຂ້າມພູໄປຫາເມືອງຊັນຕາໂຣຊາ. ຂຶ້ນພູແລ້ວບັດນີ້. ເຂດນາປາຍ ແລະ ຄາລິໂຕກາກໍໄດ້ນະ ເຂົາເອີ້ນກຸ່ມເຂດດຽວກັນ. ແຕ່ມັນເປັນເມືອງ ຍັງຕົ້ນໄມ້ເຕັມຢູ່. GPS ມັນຊິບອກວ່າເຂົ້າໄປທາງອັນນີ້ແຫຼະເນາະ ເຂົ້າໄປທາງແຍກ ຊັນຕາໂຣຊາ. ໂອ້ຍ ຕົວມ້າ ຫາກໍເຫັນມ້າຕະຫຼອດ. ໃສ? ບໍ່ເຫັນມ້າ? ໂອ້ ມ້າບໍ່? ບໍ່ ບໍ່ເຫັນວ່າມັນມີ. ເມື່ອຄືນເຫັນຕາຍໄປແຕ່ເມື່ອຄືນ. ຂຶ້ນພູແລ້ວພີ່ນ້ອງເອີຍ ຕອນນີ້ກຳລັງຂຶ້ນພູອີກ ຂຶ້ນພູໜ່ວຍໃໝ່. ທາງນີ້ມີນ້ຳ ເຈົ້າພວມກຽມກັນຈະໄປຕຶກກະດຸງພີ່ນ້ອງ ຝົນຕົກ ຝົນຕົກແລ້ວຄືນນີ້. ຕຶກກະດຸງໜອງປາຕອງ. ຕຶກກະດຶງ ຕຶກກະດຶງ ຕຶກກະດຶງ. ເວົ້າຍາກເນາະ ຕຶກກະດຸງນີ້ກໍໄດ້. ໂດນເວົ້າເດ້ ຕຶກກະດຸງບຶງຂີ້ສີ່ນີ້ ເຫັນບໍ່ພີ່ນ້ອງ? ໂອ້ ເຂົາກຳລັງປູກບັກສາລີ. ເປັນສວນບັກສາລີ ສວນ ອະງຸ່ນ ອະງຸ່ນເຂົາພີ່ນ້ອງ. ເອົາບໍ່ອອກ ມັນຊິເປັນຂີ້ໂກເບີ. ເປັນ ນາງເຄືອນີ້ຄືຊິເກັ່ງອີ່ດອກນີ້ນະ. ບໍ່ ມັນເວົ້າແທ້ກໍເວົ້າບໍ່ໄດ້ ເພງນີ້ເຮົາກໍມັກຢູ່ ແຕ່ເວົ້າບໍ່ໄດ້. ທຳມະດາອັນເປີດເພງຕົວນັ້ນໃສ່ເນາະ ເປີດເພງເນີ້ຍ ຄິດເຖິງຄົນໄກໃສ່. ເຮົາຢູ່ໄກເດ້ ຄົນອື່ນ ເອົາເພງມາຟັງນະ ເພງກໍໄດ້. ໃສ່ເພງບໍ່ໄດ້ ລິຂະສິດ ເຂົາບໍ່ໃຫ້ເປີດ. ເຂົາບໍ່ໃຫ້ເປີດໃສ່ມາ. ແນ່ ຂຶ້ນມາພູແລ້ວພີ່ນ້ອງ ເຫັນບໍ່? ທາງກໍສວຍງາມຢູ່ ຈອມພູຈອມຜາ ເຫັນບໍ່? ລ້ຽວລົງໄປພຸ້ນ ເຫັນບໍ່ພີ່ນ້ອງ? ມັນກໍມາ ກໍມາສົ່ງຢູ່ຫັ້ນແຫຼະ ຍັງບໍ່ໄດ້ເປີດ. ທາງມາ ໂອ້ ສວຍໆ ມາເຖິງພູທີ່ສວຍ. ງາມເວີຍ. ເຈົ້າໃສ່ໂຊລາ. ງາມຂະໜາດ. ເອົາ ເລີ່ມຈະລົງຄ້ອຍແລ້ວພີ່ນ້ອງ ບັດນີ້ຊິໄດ້ປິດການໄລຟ໌ສົດແລ້ວ ເພາະວ່າແບັດເຕີຣີເບິດ. ງ່າຍກວ່າເສັ້ນທາງໄປເມນໂຍທາວຢູ່ ມັນບໍ່ຄົດຫຼາຍ. ບໍ່ຄົດຫຼາຍຄືໂຕເຮົາອອກມາກ່ອນ. ງ່າຍກວ່າໄປຊັນຕາໂຣຊາ. ຊັນຕາໂຣຊາກໍເປັນຕົວເມືອງໃຫຍ່ແຫຼະ ມີຮ້ານສັບພະສິນຄ້າມາກມາຍກ່າຍກອງ ບໍ່ຄືເມນໂຍທາວ. ເມນໂຍທາວນີ້ກໍ ຄັນຊິເວົ້າຮ້ານໃຫຍ່ກໍມີແຕ່ວໍມາດ. ແມ່ນ. ບັນດາກອສໂກ ທາເກັດ ຫຼືວ່າມາຊອງມາເຊວ ມີຫຍັງກໍຢູ່ພຸ້ນລະ ຊັນຕາໂຣຊາ. ແຖມຍັງມີຮ້ານອາຫານລາວ ຮ້ານຄ້າມາເກັດລາວອີກ. ຄືນ້ອຍເມຍບັກແອ ຢາກໄດ້ ຢາກໄດ້ອາຫານລາວເນາະ. ອາຫານລາວກໍແມ່ນຢູ່ຮ້ານຂອງຄົນລາວເຮົາ ຢູ່ທີ່ຊັນຕາໂຣຊາ ເປັນມິນິມາເກັດ. ມີທັງຄົກທັງສາກ. ມື້ວານນີ້ເພິ່ນກໍຊື້ເອົາແລ້ວ ມື້ນີ້ຈະໄປຊື້ເອົາສາກ ເພາະວ່າລືມເອົາສາກ. ໄດ້ຄົກລະ ຊື້ຄົກລະ ຍັງສາກບັດນີ້ ເລີຍໄດ້ກັບມາອີກ. ເອົາພວກຜູ້ຍິງມາຊື້ສາກ. ເມື່ອວານນີ້ຜູ້ຊາຍຊື້ຄົກໝົດລະ ໃຫ້ແຕ່ຄົກວານນີ້. ມື້ນີ້ລະພາພວກຜູ້ຍິງມາຊື້ສາກ. ແມ່ຜ່ານກໍເປັນຄົນໃຈດີ ລູກຫຼານຢາກໄປໃສກໍພາໄປ. ປີໃໝ່ແລ້ວເພິ່ນມາຄຶດຮອດ ຄຶດຮອດລູກຮອດຫຼານກໍມາຢາມ ເພິ່ນກໍນອນທີ່ສອງຄືນແລ້ວ. ບາງທີມື້ແລງນີ້ເພິ່ນກໍຊິນອນຢູ່ ແລງແລ້ວກັບຄືນມາອີກ. ກັບຄືນອີກມື້ແລງ. ໄປຫາລູກສາວເພິ່ນມາແລ້ວ. ເຂົ້າດົງແລ້ວບັດນີ້ ເຂົ້າດົງເຂົ້າປ່າແລ້ວບັດນີ້. ປິດການໄລຟ໌ສົດແລ້ວເນາະ. ໂອເຄ ປິດໄວ້ກ່ອນກໍໄດ້ ປິດໄວ້ກ່ອນ. ຮອດຕົວເມືອງຊັນຕາໂຣຊາ ແຖວນີ້ກໍມີເປັນຊັອບປິງມໍ ມີຄອສໂກ ໄປຝັ່ງນັ້ນກໍມີມາເຊວ ມີສະປອດ ກໍເຄື່ອງກິລາ ຫຼາຍໆຮ້ານຢູ່ແຖວນີ້. ຄົນກໍມາຊັອບປິງກັນມາກມາຍກ່າຍກອງ. ນີ້ກໍເປັນມາເກັດນະ ຄັນຊິວ່າເນາະ ຂາຍອາຫານ ຂາຍເຄື່ອງໃຊ້ຂອງສອຍ ຕົວນີ້ກໍຮ້ານ. ດຽວນີ້ນີ້ ພວກລູກຫຼານກຳລັງເຂົ້າຮ້ານນີ້ ເຂົາຈະໄປຊື້ເສື້ອຜ້າອາພອນນີ້ເນາະ. ອີກໜ້ອຍກໍຊິຕາມເຂົ້າໄປ. ໂອນເນວີ ຊັນຕາໂຣຊາ ຂ້າງໃນກໍມີພວກເສື້ອຜ້າອາພອນນີ້ແຫຼະ. ເຂົ້າໄປຂ້າງໃນເຂົາກໍບໍ່ໃຫ້ຖ່າຍ. ກໍໄດ້ຢຸດຄລິບແຫຼະ ເພາະວ່າເຂົາບໍ່ໃຫ້ຖ່າຍ.